ເຂົາລົງມາເຜີຍແຜ່ ປະຊາຊົນກໍເລີຍ ເຂົາດີໃຈ ເຂົາມາສອງເທື່ອນີ້ ແຕ່ເດືອນ 7 ນີ້ເດືອນ 8 ສອງເທື່ອເຂົາລົງມາ ປະຊາຊົນເຂົາມາຮ່ວມ ເຂົາຢາກຮູ້ກ່ຽວກັບນີ້ ແບບປະຊາຊົນແຕ່ກີ້ຫັ້ນ ຜົວເມຍອີ່ຫຍັງ ແບບບາງເທື່ອເມຍຕາຍ ຜົວຍັງເອົາເມຍ ກະແບບທຶນສົມສ້າງຜິດກັນ ແບບແກ້ໄຂກະຫຼາຍເຕີບ ຫຼາຍຄອບຄົວ ແບບບໍ່ເຂົ້າໃຈ. ດຽວນີ້ຫັ້ນນະ ແຕ່ເດືອນ 7 ມາຮອດເດືອນ 8 ນີ້ ແບບເຂົ້າໃຈ ພວກເຂົາມາແທກກະຄືເອື້ອຍເອງນີ້ ເຂົາແທກ ດຽວນີ້ເອື້ອຍກະປ່ຽນ ແບບທຶນສົມສ້າງດິນ ແບບດິນນະ ແຕ່ພໍ່ແມ່ແບ່ງກະຕອນໜຶ່ງກະເຮັດຊື່ຂ້າພະເຈົ້າເອງ ດິນນະສ້າງນຳກັນກັບຜົວກະເຮັດຊື່ຜົວຊື່ເມຍ ເຮັດນຳກັນ ແລ້ວກະຄັນຜົວແບບພໍ່ແມ່ແບ່ງອີ່ຫຍັງກະ ແບບຄັນແບ່ງສົມມຸດວ່າເປັນຄວາຍເປັນອີ່ຫຍັງໂຕໜຶ່ງ ໂຕແມ່ຫັ້ນຕ້ອງຂອງຜົວ ຄັນລູກອີ່ຫຍັງກະເປັນທຶນສົມສ້າງ ຄືແຕ່ມີແຕ່ໄດ້ ແຕ່ຄັນມີໃບຕາດິນກະໄຄແນ່ ແບບເຮົາບໍ່ມີເງິນກະພໍໄດ້ຢືມເງິນອີ່ຫຍັງທະນາຄານກະເຂົາໃຫ້ ພໍໄດ້ເຮັດນີ້ເຮັດນັ້ນ ດຸດສວນອີ່ຫຍັງ ເດັດເຮັດສວນເຮັດມອນກະເຂົາ ເຮົາພໍໄດ້ແກ້ໄຂຄວາມທຸກຍາກ. ແຕ່ໂຄງການນີ້ລົງມາ ປະຊາຊົນເຮົາແມ່ຍິງກະມີຄວາມເຂັ້ມແຂງ ແບບບໍ່ຢ້ານອີກຜູ້ຊາຍວ່າເຮົາຜູ້ຍິງເຮົາບໍ່ມີສິດ ຜູ້ຍິງເຮົາກະມີສິດຄືກັນ ແບບຜູ້ຍິງກະເຂົ້າມາເຜີຍແຜ່ວ່າມີສິດຄືກັນ ຄັນຢາກຂາຍດິນກະຕ້ອງ ເມຍກະຕ້ອງຮູ້ ຜົວກະຕ້ອງຮູ້ ເຮັດນຳກັນ. ດີໃຈຫຼາຍໂຄງການນີ້ລົງມາ ເພາະວ່າພໍ່ແມ່ປະຊາຊົນກະແບບຄິດພູມໃຈໃນໂຄງການນີ້. ຫາກແບບຍັງສັບສົນ ສັບສົນ ຢາກໃຫ້ແບບດິນເຮົາແບບເປັນດິນນະ ຖາວອນ ແບບມີໃບ ມີອີ່ຫຍັງ ເຮົາເສຍກະສະບາຍ ມາເກັບກະສະບາຍ ແບບເຂົາມາເກັບມີແຕ່ເອົາອອກໃບ ແລ້ວກະເຮົາເສຍຕາມ ແບບບໍ່ປະເມີນວ່າດິນເຈົ້າສ່ຳນີ້ ດິນຂ້ອຍສ່ຳນັ້ນ ແບບຄວາມຈິງ.